ໃນວັນທີ 14 ພຶດສະພາ 2025 ກົມພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດກອງປະຊຸມທາບທາມຄຳເຫັນຕໍ່ຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາສະບັບປັບປຸງ ຮ່ວມກັບບັນດາຂະແໜງການຂັ້ນທ້ອງຖິ່ນຂຶ້ນ ຢູ່ທີ່ສະໂມສອນນະຄອນຫຼວງພະບາງ ແຂວງຫຼວງພະບາງ ໂດຍການເປັນປະທານຮ່ວມຂອງທ່ານ ກິແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ສົມຈິດ ຈັນທະວົງ ຮອງເຈົ້າແຂວງແຂວງໄຊຍະບູລີ, ທ່ານ ສີວິໄລ ປັນແກ້ວ ຮອງເຈົ້າແຂວງແຂວງຫຼວງນ້ຳທາ ແລະ ທ່ານ ສຸກສະຫວາດ ວົງພູມເຫຼັກ ຮອງເຈົ້າແຂວງແຂວງໄຊສົມບູນ. ພ້ອມນີ້ມີທ່ານຫົວໜ້າກົມສະພາແຫ່ງຊາດ, ພະແນກກະສິກຳ ແລະ ປ່າໄມ້ແຂວງ, ບັນດາຜູ້ຕາງໜ້າຈາກພະແນກການທີ່ກ່ຽວຂ້ອງແປດແຂວງຄື ແຂວງໄຊສົມບູນ, ຊຽງຂວາງ, ຫົວພັນ, ໄຊຍະບູລີ, ຫຼວງພະບາງ, ຫຼວງນ້ຳທາ, ບໍ່ແກ້ວ ແລະ ແຂວງຜົ້ງສາລີ ເຂົ້າຮ່ວມຢ່າງພ້ອມພຽງ. ຕະຫຼອດໄລຍະຜ່ານມາ, ພາກລັດໄດ້ຖືເອົາວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ ເປັນວຽກງານຍຸດທະສາດສຳຄັນ, ໂດຍໄດ້ວາງນະໂຍບາຍ ແລະ ອອກມະຕິຄຳສັ່ງເປັນແຕ່ລະໄລຍະ ແລະ ລັດຖະບານກໍໄດ້ຜັນຂະຫຍາຍອອກເປັນດຳລັດວ່າດ້ວຍມາດຕະຖານຄວາມທຸກຍາກ ແລະ ມາດຕະຖານພັດທະນາໃນປີ 2009 ແລະ ໄດ້ມີການປັບປຸງມາດຕະຖານດັ່ງກ່າວຕາມຄວາມຮຽກຮ້ອງຕ້ອງການຂອງແຕ່ລະໄລຍະ ຈຳນວນສາມຄັ້ງຄື ຄັ້ງທຳອິດປີ 2012, ຄັ້ງທີສອງປີ 2013 ແລະ ຄັ້ງທີສາມປີ 2017. ໃນທີ່ປະຊຸມ, ທ່ານ ບົວຫົງ ຄຳຫາ ຫົວໜ້າກົມພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ໄດ້ຂຶ້ນຜ່ານຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ, ການປັບປຸງເນື້ອໃນໃນຄັ້ງນີ້ ຕາມການຄົ້ນຄວ້າ, ປຶກສາຫາລື ແລະ ເປັນເອກະພາບ ກ່ຽວກັບຊື່ ແລະ ໂຄງປະກອບຂອງດຳລັດ ໃຫ້ຮັກສາໄວ້ຄືເກົ່າ ຄື ມີທັງໝົດຫົກໝວດ 19 ມາດຕາ ເພື່ອລະດົມຄວາມຄິດເຫັນຂອງຂະແໜງການຂັ້ນທ້ອງຖິ່ນ ປະກອບເຂົ້າໃນຮ່າງດຳລັດດັ່ງກ່າວ ໃຫ້ສອດຄ່ອງກັບສະພາບການພັດທະນາຕົວຈິງຂອງທ້ອງຖິ່ນ, ພາກພື້ນ ແລະ ສາກົນ, ສ້າງຄວາມເປັນເອກະພາບລະຫວ່າງບັນດາກະຊວງ, ອົງການທຽບເທົ່າ ແລະ ອົງການປົກຄອງທ້ອງຖິ່ນທີ່ມີມາດຕະຖານຕິດພັນກັບຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ. ພ້ອມດຽວກັນນີ້, ໃນກອງປະຊຸມຈະໄດ້ພ້ອມກັນຄົ້ນຄວ້າລົງເລິກກ່ຽວກັບໂຄງປະກອບ ແລະ ເນື້ອໃນໃຫ້ຈະແຈ້ງ, ເປັນລະບົບຕໍ່ເນື່ອງ, ມີຈຸດສຸມ, ຮັບປະກັນຄວາມເປັນເອກະພາບໃນການປະສານສົມທົບຢ່າງກົມກຽວ ລະຫວ່າງສູນກາງ ແລະ ທ້ອງຖິ່ນ ໃນການກຳນົດມາດຕະຖານທີ່ບັນຈຸໃນດຳລັດສະບັບປັບປຸງ ເພື່ອເຮັດໃຫ້ການສ້າງຮ່າງດຳລັດສະບັບນີ້ ຮ່ວມກັບບັນດາຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ໄດ້ດຳເນີນຢ່າງຖືກຕ້ອງ ແລະ ສອດຄ່ອງກັບຂັ້ນຕອນການສ້າງນິຕິກຳ ແລະ ສອດຄ່ອງກັບສະພາບຄວາມເປັນຈິງໃນປັດຈຸບັນ.